ຍດີປີໃໝ່ກັນຈ້າທຸກຄົນ. ກັບມາອີກແລ້ວກັບຄົນຂີ້ຄ້ານຄືເກົ່າ. ຕື່ນສວຍຈ້າ. ກົດເຫຼັກຂອງຄົນຂີ້ຄ້ານກໍຄືຕື່ນມາແລ້ວກໍຫິວພ້ອມ. ມື້ນີ້ຈະມາຕົ້ມເຂົ້າປຽກທີ່ວ່າເອົາມາແຕ່ລາວກັນຈ້າ. ຊ່ວງນີ້ເປັນໜ້າໜາວເນາະ, ຢູ່ເກົາຫຼີກໍຈະໜາວຫຼາຍ, ແຕ່ວ່າເຂດທີ່ຂ້ອຍອາໄສຢູ່ນັ້ນຫິມະບໍ່ຕົກ ກະເລີຍໜາວຢູ່, ແຕ່ວ່າກະບໍ່ປານໃດ, ກະໂອເຄຢູ່, ພໍຢູ່ໄດ້. ບັນຍາກາດໜາວໆແບບນີ້ເໝາະແກ່ການກິນອີ່ຫຍັງຮ້ອນໆ, ເຊິ່ງເຂົ້າປຽກເປັນອີ່ຫຍັງທີ່ຕອບໂຈດທີ່ສຸດ, ແຕ່ວ່າກະຄື ໝົດແລ້ວຈ້າ, ເອົາມາຫຼາຍ ແຕ່ວ່າເຫຼືອແຕ່ສອງຖົງ, ກິນຖົງນີ້ແລ້ວກໍເຫຼືອອີກຖົງໜຶ່ງເປັນຖົງສຸດທ້າຍແລ້ວເນາະ, ຕຸນໄວ້ກ່ອນ ເພື່ອຍາມຢາກສຸກເສີນ. ເສັດແລ້ວຈ້າ, ຕຽມກິນແລ້ວຈ້າ. ໜ້າຕາຂອງຄົນຊິໄດ້ກິນຂອງແຊບ. ວາງປຸບ ຫຍິບເຄື່ອງໂນ່ນນັ້ນນີ້ມາໃສ່ຄືເກົ່າ, ເພາະວ່າກຽມໄວ້ ແຕ່ວ່າລືມວາງໄວ້ ແລ້ວກໍກັບໄປເອົາຄືເກົ່າ. ເປັນຈັ່ງໃດ ໜ້າຕາໂອເຄຢູ່ບໍ່? ບໍ່ໄດ້ແຊບຄືຢູ່ບ້ານ 100% ແຕ່ວ່າກະແຊບ, ແຊບ ແກ້ຂັດ, ພໍແກ້ຂັດ. ຕໍ່ໄປດ້ວຍການກິນຜັກຈ້າ, ລວມຜັກທຸກຢ່າງໃສ່ລົງໄປ, ໃສ່ລົງໄປຈຸກໆ. ນີ້ມັນຊິເປັນບຸບເຟຜັກແລ້ວ, ໃສ່ລົງໄປ, ໃສ່ລົງໄປອີກ. ຫຼາຍຂະໜາດນີ້ຄິດວ່າກິນໝົດບໍ່? ຄຳຕອບກໍຄືກິນໝົດຈ້າ. ສ່ວນເຄື່ອງປຸງກະແມ່ນປຸງຕາມມີຕາມເກີດເນາະ, ມີຫຍັງກະໃສ່ລົງໄປ, ບໍ່ມີຫຍັງກະບໍ່ໃສ່. ຂາດບໍ່ໄດ້ນະຈ້າ, ຊ້ອນໝາກເລັ່ນ, ມີແບບໃດໃສ່ແບບນັ້ນໄປກ່ອນ. ໃສ່ລົງໄປ, ຄົນໆໆໆ. ອຸ້ຍ ເປັນຕາແຊບແຮງ. ໃກ້ລະ ໃກ້ລະ, ຄົນໆໆ. ຮອດເວລາແລ້ວ, ຕັກເປົ່າຊີມ. ແຊບ. ຂໍຕົວກິນກ່ອນເດີ້.